ຍາມບ້ານເມືອງເຮົາເກີດໄພພິບັດ ຫຼື ວິກິດອີ່ຫຍັງເນາະ, ທາງໄທເພິ່ນກະຫຼັ່ງໄຫຼເຂົ້າມາຊ່ອຍເຫຼືອຄົນລາວຢ່າງເຕັມທີ່ສຸດຄວາມສາມາດ. ແລ້ວ ນະ ປັດຈຸບັນນີ້ເດ້ເນາະ, ໄທເພິ່ນກະໄດ້ເກີດວິກິດນ້ຳຖ້ວມຄັ້ງໃຫຍ່ໃນຈັງຫວັດຫາດໃຫຍ່ ຫຼືວ່າພາກໃຕ້ຂອງປະເທດໄທເນາະ. ຄົນລາວເຮົາຊິນັ່ງເບິ່ງຊື່ໆບໍ? ເມື່ອລ່າສຸດເນາະ, ຊາວລາວລະດົມທຶນເນາະ, ລະດົມທຶນ ເພື່ອຈະລະດົມທຶນຄົນລາວຫຼາຍໆຄົນເນາະ ທີ່ວ່າມີຈິດໃຈສັດທາຢາກຊ່ອຍເຫຼືອເນາະ. ທາງປະເທດໄທເພິ່ນຈະເປັນຕົວແທນປະເທດລາວເນາະ ມາຊ່ອຍເຫຼືອຢູ່ທາງໄທ ຜູ້ທີ່ໄດ້ຮັບຜົນກະທົບອຸທົກກະໄພເນາະ ນ້ຳຖ້ວມຄັ້ງນີ້. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄ່ະເນາະ. ຄືຄ່ຳໆນີ້ບໍ່ເກີນຈິງນະ, ຄືບອກໄວ້ເລີຍວ່າຄົນສະໄໝໃໝ່ອະ ເຂົາຮູ້ຈັກເລີຍວ່າປະເທດໃດເນາະ ໃຈດີກັບເຂົາ. ຄືລຸ້ນສະໄໝນີ້ເນາະ ເຂົາຫູຕາສະຫວ່າງເບິດເນາະ, ຮູ້ວ່າຄົນໃດທີ່ເຂົາມາຊ່ອຍເຫຼືອເຮົາ ຍາມທີ່ເຮົາເກີດໄພພິບັດ. ແລ້ວ ນະ ປັດຈຸບັນນີ້ເນາະ ເຂົາເກີດໄພພິບັດ ເຮົາກໍຕ້ອງໄປຊ່ອຍເຫຼືອເຂົາເນາະ. ເພາະວ່າການທີ່ວ່າເປັນບ້ານໃກ້ເຮືອນຄຽງຫັ້ນນະ ທຸກຄົນຄະເນາະ. ເມື່ອລ່າສຸດນະຄະ ທຸກຄົນຄະເນາະ ກໍຄືເອື້ອຍໝວຍເນາະ ທຸກຄົນ ເພິ່ນໄດ້ອັນນັ້ນບອກວ່າ ເພິ່ນກໍໄດ້ບອກເລີຍວ່າ ຍາມບ້ານເມືອງເຮົາວິກິດຕອນເຂື່ອນແຕກ ເພິ່ນກຳລັງໄຫຼເຂົ້າມາຊ່ອຍເຫຼືອ ແລະ ເຮົາຊິນັ່ງເບິ່ງລ້າໆ ບໍ່ຊ່ວຍຫຍັງໄດ້ ບໍ່ຊ່ວຍຫຍັງໄດ້ ຊ່ວຍໜ້ອຍໜຶ່ງກໍຍັງດີ. ໜ່ວຍງານພວກເຮົາຈະເປັນຕົວແທນຂອງລາວໄປອຳເພີຫາດໃຫຍ່ຄັ້ງນີ້. ຂໍໃຫ້ທຸກຄົນບໍລິຈາກເຂົ້າມາຫຼາຍໆເດີ ຫາດໃຫຍ່ທີ່ ອັນນັ້ນ ທີ່ເພິ່ນໂພສໄວ້ເນາະ. ຄືອອນເຂົ້າໃຈເລີຍວ່າ ນະ ປັດຈຸບັນນີ້ເນາະ ຄົນລາວຫຼາຍໆຄົນ ແລ້ວກໍຄົນທີ່ເຂົາ ຄົນລຸ້ນໃໝ່ ສະໄໝໃໝ່ຫັ້ນນະ ຫົວຄິດການຄ້າ ຫຼືວ່າການຕອບແທນເນາະ ແລ້ວກໍການສື່ສານ ຫຼືວ່າການອີ່ຫຍັງກໍແລ້ວແຕ່ເນາະ ຄົນລຸ້ນໃໝ່ນີ້ຄືສະຫຼາດອີ່ຫຼີ ຍອມຮັບເລີຍເນາະ. ແລ້ວກໍຮູ້ຈັກການຕອບແທນບຸນຄຸນເນາະ ຮູ້ຈັກການຕອບແທນບຸນຄຸນ ບໍ່ໄດ້ແບບ ແລ້ວກໍບໍ່ໄດ້ວ່າຊິວ່າເອົາເລື່ອງເກົ່າໆ ຫຼືເອົາເລື່ອງໃນອະດີດມາຕັດສິນເນາະ. ນະ ປັດຈຸບັນນີ້ເນາະ ເຂົາໄດ້ຖືກການຊ່ອຍເຫຼືອ ເຮົາໄດ້ຊ່ອຍເຫຼືອຈາກເຂົາ ເຮົາກໍຕ້ອງຊ່ອຍເຫຼືອເຂົາໄປຕາມເນາະ ຄືຕ່າງຄົນຕ່າງຊ່ອຍເຫຼືອຊຶ່ງກັນແລະກັນຫັ້ນນະ ເພາະວ່າເປັນບ້ານພີ່ເມືອງນ້ອງ ເພາະຈັ່ງໃດມັນກໍອັນນັ້ນກັນບໍ່ຂາດຢູ່ແລ້ວເນາະ. ທຸກຄົນແມ່ນບໍ່ລະຄະ ທຸກຄົນຄະ? ຈັ່ງໃດມັນອັນນີ້ກັນບໍ່ຂາດຢູ່ແລ້ວ. ບາງຄົນກໍອາດຈະຜິດໃຈກັນບ້າງ ເປັນເລື່ອງທຳມະດາ ມັນກໍອາດຈະຜິດຫັ້ນຜິດນີ້ກັນບ້າງ ແຕ່ຍາມວິກິດແບບນີ້ ເຮົາກໍຕ້ອງຊ່ອຍເຫຼືອກັນໄປເນາະ ເພາະວ່າບ້ານເມືອງເຮົາກໍເຄີຍໄດ້ຖືກນ້ຳຖ້ວມຄືກັນເນາະ ນ້ຳຖ້ວມຄັ້ງຍິ່ງໃຫຍ່ເລີຍ ຕອນນັ້ນເຂື່ອນແຕກເນາະ ເຂົາກໍຫຼັ່ງໄຫຼກັນເຂົ້າມາຊ່ອຍເຫຼືອ ໂອ້ໂຫ ມາກມາຍກ່າຍກອງເລີຍຄ່ະ ທຸກຄົນຄ່ະ. ບໍ່ຈັກໜ່ວຍກູ້ໄພ ບໍ່ຈັກຈິດອາສາ ບໍ່ຈັກແບບສາລະພັດເລີຍ ເຂົາເຂົ້າມາ ເຂົ້າມາຫຼາຍແຮງ ເອົາເຮືອ ເອົາອີ່ຫຍັງອີ່ຫຍັງແບບຫຼາຍໆຢ່າງ ເອົາເສື້ອຜ້າ ເອົາຂະໜົມຂະໜົມເນາະ ເອົາແບບຫຼາຍຢ່າງແຮງ ແລ້ວກໍຄົນໄທເປີດຮັບບໍລິຈາກພ້ອມ ແລ້ວກໍໂອນຊ່ວຍ ໂອ້ຍ ຫຼາຍຢ່າງແຮງເນາະ. ແລ້ວນະ ແລ້ວຕອນນີ້ເນາະ ກໍຈະມີເອື້ອຍໝວຍເນາະ ທີ່ວ່າເປັນກະບອກສຽງໃຫ້ຄົນລາວເນາະ ແລ້ວກໍອີກຄົນໜຶ່ງເນາະ ທີ່ວ່າພີ່ໆ FC ກໍໜ້າຈະຮູ້ຈັກ ວິນ ວິນລຽມເນາະ ທີ່ວ່າໄດ້ເນາະ ທີ່ວ່າໄດ້ບໍລິຈາກ 1 ລ້ານເນາະ ຊ່ອຍເຫຼືອ ເຂົາບໍ່ເອີ້ນວ່າຊ່ອຍເຫຼືອເນາະ ຊ່ອຍເຫຼືອ 1 ລ້ານບາດເນາະ ເພາະວ່າເພິ່ນກໍເປັນຄົນຄ້າຄົນຂາຍ ເປັນພໍ່ຄ້າອອນລາຍຢູ່ທາງຝັ່ງໄທແຫຼະ ແຕ່ວ່າເພິ່ນເກີດຢູ່ລາວ ເພິ່ນເປັນຄົນລາວ ເພິ່ນວ່າ ແຕ່ວ່າເພິ່ນມາເຮັດທຸລະກິດຢູ່ໄທເນາະ ເພິ່ນໄດ້ຈາກຄົນໄທແລ້ວ ແລ້ວເພິ່ນຍາມແບບວິກິດແບບນີ້ ເພິ່ນກໍຢາກເນາະ ເພິ່ນກໍຢາກຊ່ອຍຄືກັນເນາະ ເພິ່ນກໍບໍ່ຊ່ອຍໜ້ອຍກໍໄດ້ຊ່ອຍຫຼາຍນະທຸກຄົນຄະ. ນີ້ແຫຼະເນາະ ແລ້ວກໍບາງຄົນກໍອາດຈະຄິດວ່າ ແລ້ວກໍພວກມະນຸດຖ້ຳທັງຫຼາຍນະທຸກຄົນຄະ ພວກມະນຸດຖ້ຳ ພວກທີ່ວ່າໃກ້ຈະລົງໂລງ ໃກ້ຈະຄືນສູ່ທຳມະຊາດເນາະ ບອກວ່າ ເອີຍ ບ້ານເມືອງເຮົາກໍອີ່ຫຍັງ ເຂົາເອີ້ນວ່າຈັ່ງໃດ ບ້ານເມືອງເຮົາກໍຈົນຢູ່ແລ້ວ ອີ່ຫຍັງຕ້ອງເອົາເງິນສ່ວນນັ້ນໄປຊ່ອຍແຮ່ເນາະ ຈົນເນາະ ແຕ່ບ້ານເມືອງເຂົາອະ ເຮົາກໍໃຫ້ທີ່ທຳມາຫາກິນຂອງເຮົາເນາະ ໃຫ້ທີ່ທຳມາຫາກິນ ໃຫ້ທີ່ແບບຫາເງິນຫາຄຳ ທີ່ຈິງອະໄດ້ມາກກວ່າຫັ້ນເນາະ ຄືຊ່ອຍສ່ວນໜ້ອຍແຮງເນາະ ທີ່ຊ່ອຍເນາະ ກະເອົາເປັນວ່າຄົນຊ່ອຍນະບໍ່ໄດ້ເດືອດຮ້ອນເນາະ ກໍຄືຊາວບ້ານ ເວົ້າງ່າຍຄືປ້າຂ້າງບ້ານນັ້ນແຫຼະທີ່ເດືອດຮ້ອນ ຫາເງິນເອງບໍ່ໄດ້ເນາະ ຫາເງິນເອງບໍ່ໄດ້ແລ້ວມາເວົ້າຈັ່ງຊັ້ນຈັ່ງຊີ້ວ່າ ເອີຍ ເຮົາມີເງິນອີ່ຫຍັງຄືຊິບໍ່ຊ່ອຍບ້ານເຈົ້າຂອງ ທີ່ຈິງອະ ຊ່ອຍບ້ານໃດກໍໄດ້ ຊ່ອຍ ຊ່ອຍ ຂຶ້ນຊື່ວ່າຊ່ອຍ ຊ່ອຍບ້ານເມືອງໃດກໍຊ່ອຍເຖາະ ເພາະວ່າເຮົາເປັນຜູ້ຫາເງິນເນາະ ຢາກເຮັດຫຍັງກໍເຮັດເຖາະ ບໍ່ຕ້ອງມາດຣາມາ ບໍ່ຕ້ອງມາແບບກະແນະກະແນກັນດອກເນາະ. ເຂົ້າໃຈເລີຍວ່າຄົນໃກ້ຈະລົງໂລງ ໃກ້ຈະຄືນສູ່ທຳມະຊາດນີ້ ຄືຄວາມຄິດລ້າຫຼັງອີ່ຫຼີ ບໍ່ຄືຄົນສະໄໝນີ້ເນາະ. ຄົນສະໄໝນີ້ເຂົາສະຫຼາດ ເຂົາສະຫຼາດ ແລ້ວກໍຮູ້ຈັກບຸນຄຸນ ແລ້ວກໍບໍ່ແມ່ນຊິໄປເວົ້າໃຫ້ຜູ້ນັ້ນຜູ້ນີ້ເນາະ. ອຸ້ຍ ເຂົາສະຫຼາດອີ່ຫຼີ ຍອມຮັບເລີຍຄ່ະທຸກຄົນຂາ ຍອມຮັບເລີຍເນາະທຸກຄົນຂາ. ນະ ປັດຈຸບັນນີ້ຂະໜາດອອນນັ່ງຢູ່ນີ້ ອອນຍັງໄດ້ຍິນແຕ່ເຄື່ອງບິນດັງເນາະ. ໂອ້ ແຕ່ລະມື້ ແຕ່ລະມື້ຫຼາຍລຳແຮງເລີຍທຸກຄົນ ເປັນປະມານ 20-30 ລຳມັ້ງ ມື້ໜຶ່ງໂດຍປະມານນະ ເພາະວ່າຈັກໜ່ອຍບິນ ຈັກໜ່ອຍບິນ ຈັກໜ່ອຍບິນ ອາດຈະບິນໄປຊ່ອຍເຫຼືອນ້ຳຖ້ວມທີ່ພາກໃຕ້ແຫຼະມັ້ງທຸກຄົນ ທີ່ຮູ້ຂ່າວໆເນາະ. ປົກກະຕິບໍ່ໄດ້ເຫັນ ບໍ່ໄດ້ເຫັນບ່ອຍຂະໜາດນີ້ ອັນນີ້ແປັບດຽວເຫັນ ແປັບດຽວເຫັນ ແປັບດຽວເຫັນ ມີແຕ່ເຄື່ອງບິນ ບິນຕ່ຳໆ ຕ່ຳໆ. ໂອ້ ອອນວ່າດີແລ້ວແຫຼະເນາະ ເພິ່ນໄປຊ່ອຍເຫຼືອເນາະທຸກຄົນ. ບາງຄົນເຂົາກະ ທາງ ເຂົາເອີ້ນວ່າຫຍັງ ເຂົາເອີ້ນທາງເຈົ້າໜ້າທີ່ເນາະ ກອງທັບອາກາດ ກອງທັບອາກາດ ກອງທັບເຮືອ ກອງທັບບົກເນາະ ຈະມີສາມກອງທັບແມ່ນບໍ່ທຸກຄົນເນາະ. ເຂົາຈະເອົາເຄື່ອງບິນນີ້ແຫຼະທີ່ວ່າງ່າຍສຸດນັ້ນເອງນະຄະທຸກຄົນຂາ. ໂອເຄເນາະຈ້າທຸກຄົນເນາະ ກະອອນກະໃນຖານະແຮງງານລາວທີ່ເປັນມາເຮັດງານຢູ່ທາງເມືອງໄທ ກະຂໍເປັນກຳລັງໃຈໃຫ້ເນາະ ຄົນໃຕ້ເນາະ ຄືທີ່ວ່າປະສົບໄພນ້ຳຖ້ວມນະຕອນນີ້ ຕອນນີ້ກໍອາດຈະລົດແລ້ວ ລົດແລ້ວກະເໝືອນເຫັນຂ່າວວ່ານ້ຳລົດເນາະ ແຕ່ວ່າຄວາມເສຍຫາຍຄືຄິດເປັນມູນຄ່າບໍ່ໄດ້ ມັນມາກມາຍເສຍເຫຼືອເກີນ. ເຫັນແລ້ວຫົດຫູ່ໃຈອີ່ຫຼີທຸກຄົນຂາ ເຫັນແລ້ວແບບວ່າບໍ່ຢາກເວົ້າເລີຍວ່າ ຄືບາງຄັ້ງກໍອາດຈະມີຜູ້ລຸຍນ້ຳເນາະ ເຮົາເຫັນແລ້ວບໍ່ຢາກຊິຄິດເລີຍ. ສ່ວນມາກກໍຈະເປັນຜູ້ເຖົ້າທີ່ວ່າຊ່ອຍເຫຼືອຕົນເອງບໍ່ໄດ້ເນາະ ເພາະວ່ານ້ຳມັນມາແຮງ ມັນໄຫຼແຮງ ທາງກູ້ໄພກໍບໍ່ສາມາດທີ່ຈະຊ່ອຍເຫຼືອໄດ້ທັນທ່ວງທີ ເພາະເນື່ອງຈາກວ່າຄົນມັນຫຼາຍແຮງເນາະ ຄືບ້ານເມືອງ ບ້ານມັນຫຼາຍນະ ຄົນກໍຫຼາຍພ້ອມເນາະ. ກູ້ໄພເຂົາກໍຖາມວ່າມີໜ້ອຍບໍ່? ມີຫຼາຍ ແຕ່ວ່າບໍ່ສາມາດທີ່ຈະຊ່ອຍໄດ້ທັນທ່ວງທີ ເຂົາກໍເຮັດງານກັນແບບຫາມລຸ້ມຫາມຄ່ຳເນາະ. ເປັນກຳລັງໃຈໃຫ້ເຈົ້າໜ້າທີ່ຫຼາຍໆເດີ ແລ້ວກະເຫັນຄ້າຍໆວ່າເຫັນຂ່າວໆ ເຫັນຂ່າວໆວ່າເໝືອນວ່າກູ້ໄພກະໄດ້ອີ່ຫຍັງ ໄດ້ຖືກຜູ້ປະສົບໄພບໍ ອັນນັ້ນໃສ່ບໍ ໄດ້ຍິນສຽງຕ່ຳໆກໍຮູ້ ບາງຄົນກໍຈົນຢ້ານຈົນອີ່ຫຍັງ ທັງທີ່ໄປຊ່ອຍເຫຼືອ ທັງທີ່ບໍ່ໄດ້ພັກບໍ່ໄດ້ຜ່ອນເນາະ ແຕ່ພໍໄປຊ່ອຍເຫຼືອຜູ້ນ້ຳຖ້ວມ ແຕ່ວ່າໄດ້ເຈີເຫດການແບບນີ້ ກໍຂວັນເສຍຂວັນກະເຈິງກັນ. ຈັ່ງໃດກໍຂໍເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກໆໜ່ວຍງານເດີ ເຖິງຈະເປັນຈັ່ງໃດເນາະ ແຕ່ຄົນໄທບອກເລີຍວ່າທັງເກັ່ງທັງສຸດຍອດ ແລ້ວກະອົດຫຼັບອົດນອນໄດ້ອີ່ຫຼີ ທີມອາສາທຸກໆໜ່ວຍງານ ແລ້ວກໍທັງເຫຼົ່າກອງທັບ ແລ້ວກະອາສາຫຼາຍໆທ່ານເນາະ ທີ່ທຳງານ ທຳແບບເຮັດວຽກຫາມລຸ້ມຫາມຄ່ຳ ບໍ່ວ່າຄົນເຮັດກັບເຂົ້າ ບໍ່ວ່າທາງເຈົ້າໜ້າທີ່ ບໍ່ວ່າເປັນທາງແພດ ທາງໝໍ ທາງພະຍາບານເນາະ ທາງທີມກູ້ໄພ ທີມອາສາຫຼາຍໆໜ່ວຍງານເນາະ ຂໍເປັນກຳລັງໃຈໃຫ້ຫຼາຍໆເດີຈ້າເນາະ. ໃນຖານະເຮົາກໍບໍ່ສາມາດທີ່ຈະວ່າຊ່ອຍຫຍັງໄດ້ ນອກຈາກຂໍເປັນກຳລັງໃຈໃຫ້ເທົ່ານັ້ນເອງເນາະ. ໂອເຄຄ່ະ ໃນຄລິບນີ້ຂໍຕົວລາໄປພຽງເທົ່ານີ້ລະຄ່ະ. ສະຫວັດດີຄ່ະ.